ບາຍດີທຸກຄົນ, ມື້ນີ້ຊິມາເຮັດລາບເທົາກິນເນາະ. ລາບເທົາທີ່ບໍ່ແມ່ນເທົານະ, ມາເບິ່ງວ່າຊິເປັນແນວໃດ. ຂ້ອຍອອກມາເກັບຜັກຢູ່ນອກເຮືອນເນາະ, ຢູ່ນອກເຮືອນເນາະ. ອັນນີ້ອາກາດຢາກໜາວ ຢາກລົມໜ້ອຍໜຶ່ງ ແລ້ວກໍມີອັນໜາວໆ. ອັນນີ້ຄືເຄື່ອງປູກເນາະ, ຕຽມຊິເອົາເຂົ້າໄວ້ໃນເຮືອນ ເພາະວ່າອັນຍາມໜາວຊິໃກ້ຊິມາຮອດແລ້ວເນາະ. ຄັນເຮົາປະຢູ່ນອກມັນຕາຍເບິດເດ້. ຄັນເຮົາເຂົ້າໄວ້ໃນເຮືອນ ປີໜ້າຍາມຮ້ອນເຮົາເອົາອອກມາອີກ ມັນກະຟື້ນຄືເກົ່າຫັ້ນນະ. ເບິ່ງແດ່ ໝາກກະທິນຂ້ອຍຕາຫົວແທ້, ຍາມໜາວມາແລ້ວບັດວ່າເປັນໝາກໃຫ້ກິນ. ແຕ່ຂ້ອຍຊີມເບິ່ງໝາກມັນຫວານໆ ບໍ່ໄດ້ຂົມເດ້. ຄັນແນມຍາມໜາວແດ່ໜ້ອຍໜຶ່ງ ໝາກກະທິນບໍ່ຂົມເດ້. ຂ້ອຍກະຊິມາຫາເລາະເກັບຜັກຂະແຍງ ຜັກອີ່ຫຍັງອີ່ຕໍອີ່ຕູເນາະ, ຊິເຮັດເປັນໝົກໜໍ່ໄມ້ນຳ. ອັນນີ້ໃບເຕີຍເດ້ນະ, ໃບເຕີຍຍັງບໍ່ໄດ້ລອງເຮັດກິນຈັກເທື່ອເນາະ. ມາຫາເກັບບັກເຂືອກ່ອນ ໄປໃສ່ລາບເທົາເນາະ. ເກັບໄປແຕ່ລະຢ່າງ, ເອົາຫົວສີໄຄໄປໃສ່ ໄປຕົ້ມໃສ່ປາໃຫ້ມັນຫອມ. ອັນນີ້ໝາກຖົ່ວພູຂ້ອຍສະອອນເດ້, ດອກເຜືອບເລີຍ ແຕ່ວ່າບໍ່ມີດອກເຜືອບ, ແຕ່ວ່າຍາມໜາວໃກ້ຊິມາແລ້ວ ກໍຊິບໍ່ໄດ້ກິນແລ້ວບາດນີ້ ເສຍດາຍ. ປິດເອົາຂຶ້ນໄປກິນ ໄວ້ກິນກັບຕຳເຂົ້າປຸ້ນ ອ່ອນໆ ຫອມໆ ແຊບ. ອັນນີ້ເຮົາກໍມາເກັບໝາກແຂ້ງເນາະ, ໝາກແຂ້ງກະດົກແທ້. ມັນເປັນຊ້າເດ້ໝາກແຂ້ງ, ເປັນຊ້າແລ້ວຊິໄປໃສ່ລາບເທົາເນາະ. ເທົາກໍບໍ່ແມ່ນເທົາດອກ, ຜັກສະເປນິດ. ອັນນີ້ອັນຜັກອັນອີ່ຕູ, ຂ້ອຍຄິດຢາກກິນໝົກໜໍ່ໄມ້ເນາະ, ເຫັນຜັກອີ່ຕູກໍຊິເບິດແລ້ວ ຊິເບິດຍາມມັນນະ. ຜັກອີ່ຫຍັງກໍເບິດຍາມໝົດແຫຼະເນາະ ຂອງຍາມໜາວ. ຊິເຮັດໝົກໜໍ່ໄມ້ໃສ່ຜັກອີ່ຕູ, ຜັກອັນຂະແຍະ ແລ້ວກໍຜັກຂະແຍງສາມຊະນິດເນາະ. ຊິໃສ່ອັນຫອມສາມຊະນິດ ອັນຊິແຍກກັນຫັ້ນແຫຼະ. ຫອມໆ ດົມເບິ່ງແລ້ວຊື່ນໃຈແທ້ໆ. ຜັກຂະແຍະເນາະນີ້ ຫອມແທ້ຫອມວ່າ ເດັດໄປກັນ. ມາເກັບຜັກຂະແຍງ, ເມື່ອກີ້ນີ້ຂ້ອຍຍັງບໍ່ໄດ້ເກັບຜັກຂະແຍງຊ້ຳ. ເບິ່ງແດ່ຊຸມເຈົ້າ, ຂ້ອຍເທິງເປັດນັ້ນ ຂ້ອຍເທິງອັນຕັດເທິງດົມ, ມັນຫອມ ຄິດຮອດບ້ານ. ຜັກຂະແຍງເນາະ ປູກໃສ່ຄຸ. ຄືຢາກກິນແກງໜໍ່ໄມ້ຢູ່, ຫາແຕ່ວ່າຫາໜໍ່ໄມ້ຢູ່ຕະຫຼາດກໍບໍ່ມີ. ໂອເຄ ໄດ້ຜັກແລ້ວເນາະ, ໄດ້ຜັກຄົບແລ້ວ. ບັດນີ້ຊິມາເກັບໝາກເຜັດກ່ອນ, ເອົາໝາກເຜັດອັນອ່ອນໆ, ບໍ່ໄດ້ອ່ອນແຫຼະ ລືມ, ອັນມັນແກ່ ເຜັດ ເຜັດຈີດຈາດແທ້ເດ້. ຂ້ອຍກັດຄຳດຽວ ອັນໝາກໜຶ່ງນະ ເຄິ່ງໝາກຫັ້ນນະ ກົ້ນບໍ່ຕິດຕັ່ງ. ບັດນີ້ກໍມາເກັບຜັກອັນໃບຂີ້ຫູດເນາະ, ຂ້ອຍຢ້ານສຸດຄືເກັບໃບຂີ້ຫູດນີ້ແຫຼະ ມັນແທງມື. ມັນໜາມມັນຫັ້ນນະ. ໂອເຄ ແລ້ວລຽບຮ້ອຍ ຂຶ້ນມາເທິງເຮືອນ ມາລ້າງຜັກສະເປນິດ. ອັນຜັກສະເປນິດ ຢູ່ພີ້ເນາະ ເຂົາມັກເຮັດຜັກສະຫຼັດ ອັນຜັກສະຫຼັດກິນນະ. ແຕ່ຂ້ອຍກໍຊິມາເຮັດ ອັນຕອນຂ້ອຍມາທຳອິດເຂົາວ່າລາບເທົາ ລາບເທົາວ່າຊັ້ນ. ໂອ້ ມີເທົາເສີຍເນາະ, ບັດໄປເບິ່ງວ່າມັນບໍ່ແມ່ນເທົາອີ່ຫຼີດອກ, ມັນໃບອັນໃບຜັກ ແຕ່ມັນຂຽວຄືກັນ. ແລ້ວກໍມາຕົ້ມນ້ຳປາແດກ, ນ້ຳປາແດກໃສ່ປາທູໜຶ້ງ, ອັນນີ້ປາທູໜຶ້ງເດ້, ຊື້ສອງໂຕນີ້ ອັນລາຄາສອງໂຕລາຄາ 6 ດອນເນາະ. ປາທູໜຶ້ງນົວໆ ລູກຊາຍມັກກິນເດ້, ມັກກິນກັບເຂົ້າໜຽວ. ບາດນີ້ເຮົາກໍມາບົດອັນຜັກສະເປນິດ, ອອກສຽງບໍ່ຖືກກໍບໍ່ວ່າກັນເນາະ. ອັນນີ້ຂ້ອຍຊອຍອັນຫອຍ ຫົວຫອຍ ແລ້ວກໍໝາກແຂ້ງ ແລ້ວກໍອັນຫົວສີໄຄເນາະ ມາຕຽມໄວ້ ໃສ່ອັນຜັກສະເປນິດ ບົດແລ້ວກໍມາຖອກໃສ່ ແລ້ວກໍປຸງຫັ້ນແຫຼະ ປຸງຕາມທີ່ມັກເນາະ ແລ້ວກໍລຽບຮ້ອຍ. ບັດນີ້ມາເຮັດໝົກໜໍ່ໄມ້ຕໍ່. ໝົກໜໍ່ໄມ້ຂ້ອຍກໍໃສ່ນີ້ ນ້ຳຢານາງເດ້ ນ້ຳຢານາງທີ່ຊື້ເປັນກະປ໋ອງເນາະ ໃສ່ປາແດກ ໃສ່ນ້ຳປາ ຂະໜໍ່ ແປ້ງນົວ ນ້ຳເຂົ້າເບືອປົນກັບຢານາງ ແລ້ວກະຫັ້ນແຫຼະ ຂ້ອຍຕຳບັກເຜັດ ຫົວສີໄຄໃສ່ເນາະ ແລ້ວກະຫົວຫອມແດງ ໝົກລຽບຮ້ອຍ ມາກິນແຊບໆ ຊຸມເຈົ້າ. ເປັນນຳບໍ່ໄດ້ກິນດົນບໍ່ ຄຶດຢາກ ຢາກແຮງ ກະເຮັດກິນ. ມາເດີ ມາເດີ ຂອບໃຈເດີທຸກຄົນທີ່ເບິ່ງຈົນຈົບ ຝາກກົດໄລໃຫ້ແດ່ເດີ ບາຍບາຍ.